ໃຫ້ຄົນທີ່ເນລະເທດກັບບ້ານດ້ວຍຕົວເອງເນາະ, ຈາກເມື່ອກ່ອນຄົນລະ 1000 ດອນ, ດຽວນີ້ເພິ່ນເພີ່ມຂຶ້ນໃຫ້ເປັນຄົນໜຶ່ງ 3000 ໂດລາ ໃນການເນລະເທດຕົວເອງກັບບ້ານນັ້ນເອງ. ມີ 29 ປະເທດທີ່ລາວເອີ້ນກັບຄືນ, ໜຶ່ງໃນນັ້ນກໍມີທູດ. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີເລື່ອງລາວມາເລົ່າໃຫ້ທຸກຄົນໄດ້ຟັງ. ຂ່າວນີ້ກໍຖືວ່າບໍ່ແມ່ນຂ່າວໃໝ່ ແລະ ກໍບໍ່ແມ່ນຂ່າວເກົ່າ, ແຕ່ວ່າມັນມີການປ່ຽນແປງ ກໍຄື ກະຊວງຄວາມໝັ້ນຄົງ ແລະ ມາຕຸພູມຂອງສະຫະລັດອາເມລິກາ ໄດ້ເພີ່ມຈຳນວນເງິນໃຫ້ຄົນທີ່ເນລະເທດກັບບ້ານດ້ວຍຕົວເອງເນາະ, ຈາກເມື່ອກ່ອນຄົນລະ 1000 ດອນ, ດຽວນີ້ເພິ່ນເພີ່ມຂຶ້ນໃຫ້ເປັນຄົນໜຶ່ງ 3000 ໂດລາ ໃນການເນລະເທດຕົວເອງກັບບ້ານນັ້ນເອງເນາະ. Also are saying that if you voluntarily want to go home now to your country, if you're in this United States of America illegally, we will give you $3,000 through the holidays to send you home. We'll buy you a ticket, give you $3,000 to go home, and that includes people that have not been detained, maybe have interacted with us, are detained and don't have criminal charges against them. Yeah, raise your hand. We'll help you get home. We'll facilitate it, and you might get the chance to come back to this country the right way someday. If you wait until we interdict you and detain you and arrest you and have to deport you ourselves, you'll never get the chance to come back. ການເພີ່ມເງິນໃນການເນລະເທດຕົວເອງກັບບ້ານໃຫ້ສູງເຖິງ 3000 ໂດລານີ້ ເນື່ອງຈາກວ່າທາງສະຫະລັດອາເມລິກາ ເພິ່ນມີນະໂຍບາຍ ຫຼືວ່າມີໂຄງການເພື່ອລະບາຍຄົນທີ່ເຂົ້າເມືອງມາແບບຜິດກົດໝາຍໃຫ້ກັບບ້ານນັ້ນເອງເນາະ. ເນື່ອງຈາກວ່າ ນະປັດຈຸບັນນີ້ຖືວ່າຄົນທີ່ເນລະເທດຕົວເອງກັບບ້ານນີ້ມີຈຳນວນສູງຂຶ້ນ ຖືວ່າໄດ້ຜົນເນາະ. ແລ້ວອີກຢ່າງໜຶ່ງ ຄົນທີ່ເນລະເທດຕົວເອງກັບບ້ານໃນຮອບນີ້ ຖືວ່າລັດຖະບານນີ້ຖືວ່າແມ່ນເງິນຄຣິສມາດ ຫຼືວ່າມັນເປັນເງິນຂອງຂວັນປີໃໝ່ສຳລັບຄົນຈຳພວກນີ້ ເພື່ອຈະໃຫ້ເດີນທາງກັບບ້ານນັ້ນເອງ ໂດຍທີ່ວ່າຄ່າໃຊ້ຈ່າຍໃນການເດີນທາງນັ້ນ ລັດຖະບານຈະເປັນຄົນຮັບຜິດຊອບນັ້ນເອງ, ບໍ່ວ່າຈະເປັນຄ່າປີ້ຍົນ, ຄ່າໃຊ້ຈ່າຍໃນການເດີນທາງ, ພ້ອມທັງໃຫ້ເງິນອີກ 3000 ເພື່ອກັບບ້ານເນາະ, ໂດຍທີ່ເຂົາເຈົ້າຕ້ອງລົງສະໝັກລົງທະບຽນໂດຍຜ່ານແອັບພລິເຄຊັນ CBP ແມ່ນເນາະ, ກອກຂໍ້ມູນເຂົາເຈົ້າສາມາດເຮັດອອນລາຍ ຫຼືວ່າເຮັດຜ່ານແອັບພລິເຄຊັນ ຫຼືຜ່ານໂທລະສັບ, ເຂົາເຈົ້າກໍລົງສະໝັກ ແລ້ວກໍກັບບ້ານນັ້ນເອງ. ເຖິງແມ່ນວ່າລັດຖະບານຈະໃຫ້ເງິນກັບບ້ານຄົນລະ 3000 ໂດລາ ກໍຖືວ່າຍັງເປັນການປະຢັດງົບປະມານຂອງລັດ, ເນື່ອງຈາກວ່າປັດຈຸບັນນີ້ເນາະ ເພື່ອເປັນການລົດພາລະ ແລະ ຄ່າໃຊ້ຈ່າຍຂອງລັດຖະບານໃນການຈັບກຸມຜູ້ທີ່ເຂົ້າມາຢູ່ສະຫະລັດແບບຜິດກົດໝາຍນັ້ນ, ເຂົາເຈົ້າຈະຕ້ອງໄດ້ໃຊ້ຄ່າໃຊ້ຈ່າຍເປັນເງິນຈຳນວນສູງເຖິງ 17,000 ໂດລາຕໍ່ໜຶ່ງຄົນ, ເນື່ອງຈາກວ່າການຈັບກຸມ, ການກັກຕົວ ແລະ ກະການເນລະເທດນີ້ ເພາະວ່າມັນຕ້ອງໄດ້ໃຊ້ເງິນເປັນຈຳນວນຫຼາຍ. ໃຫ້ 3000 ກໍຖືວ່າຍັງໜ້ອຍຢູ່ ຖ້າທຽບໃສ່ກັບ 17,000 ຕໍ່ໜຶ່ງຄົນ. ແມ່ນ ລັດຖະບານເພິ່ນກໍໄດ້ວ່າ ເພິ່ນກໍໄດ້ປະຢັດເງິນເນາະ ຄັນວ່າ ແມ່ນ ເຮັດ self deport ມີແຕ່ 3000 ໜຶ່ງ. ແມ່ນ ຖືວ່າແມ່ນປະຢັດເງິນ ຍັງຖືວ່າເຂົາເຈົ້າປະຢັດໄດ້ຫຼາຍຢູ່ ຖ້າທຽບໃສ່ກັບວ່າໃຫ້ເຈົ້າໜ້າທີ່ ຈ້າງເຈົ້າໜ້າທີ່ໄປໄລ່ລ່າເນາະ ຄ່າໃຊ້ຈ່າຍຂອງຕໍ່ໜຶ່ງຄົນນີ້ຕັ້ງວ່າ 17,000 ໂດລາ. ແມ່ນໆ. ອັນນີ້ກໍຖືວ່າແມ່ນຂອງຂວັນປີໃໝ່ສຳລັບຜູ້ໃດຕ້ອງການຢາກ self deport ຫຼືວ່າຢາກຕ້ອງການເນລະເທດຂອງຕົວເອງກັບບ້ານນັ້ນເອງເນາະ ເພາະວ່າປັດຈຸບັນນີ້ຄົນຕ່າງຊາດທີ່ເຂົ້າມາ ອົບພະຍົບເຂົ້າມາຢູ່ສະຫະລັດອາເມລິກາ ທີ່ເຂົ້າມາແບບຜິດກົດໝາຍ ເວລາເຂົາເຈົ້າເຂົ້າມາແລ້ວ ເຂົາເຈົ້າກໍແຕກແມ່ແຜ່ລູກ ບາງຄົນກໍຄອບຄົວໃຫຍ່ ຄືສົມມຸດວ່າຄອບຄົວຫ້າຄົນ ສາມຫ້າກໍ 15 ໄດ້ໄປແລ້ວ 15,000 ກັບບ້ານເນາະ ໄປຕັ້ງໂຕໃໝ່ກັບບ້ານ. ເພາະວ່າຫຍັງ? ເພາະວ່າຄົນທີ່ self deport ກັບບ້ານ ແມ່ນເຂົາເຈົ້າລັກລອບເຂົ້າມາແບບຜິດກົດໝາຍ ແຕ່ວ່າເຂົາເຈົ້າບໍ່ໄດ້ເຂົ້າມາແລ້ວບໍ່ໄດ້ເຮັດຜິດກົດໝາຍ ກໍເລີຍບໍ່ໄດ້ຖືກເຈົ້າໜ້າທີ່ ICE ຈັບກຸມ. ມັນແຕກຕ່າງເດ້ ຄັນເຈົ້າເຂົ້າມາແລ້ວເຈົ້າໄປລັກລີ້ຢູ່ ໄປກະທຳການຜິດກົດໝາຍ ເຮັດຜິດກົດລະບຽບກົດໝາຍ ອັນນັ້ນຈະຖືກເຈົ້າໜ້າທີ່ ICE ຈັບກຸມ. ອັນນີ້ແມ່ນເຮົາເຂົ້າມາຜິດກົດໝາຍ ແລ້ວເຮົາກໍໄປລັກລອບ ເຮັດລາເຮັດການ self deport ຫຼືວ່າເນລະເທດໂຕເອງກັບບ້ານ ແຖມຍັງໄດ້ເງິນອີກເນາະ ຄົນລະ 3,000 ໂດລາ ດີກ່ອນຖືກເຈົ້າໜ້າທີ່ໄອສ໌ຈັບໂຕ ແລ້ວຈັບສົ່ງແບບບໍ່ໄດ້ຫຍັງເລີຍ. ອັນນີ້ເຮົາກໍຊິມາບອກໃຫ້ພີ່ນ້ອງລາວເຮົາຮູ້ເນາະ ສຳລັບຄົນລາວເຮົາ ຄົນລາວເຮົານີ້ເຂົ້າມາສະຫະລັດອາເມລິການີ້ ເຮົາມາຖືກດ້ວຍກົດໝາຍເນາະ. ແມ່ນ. ອັນນີ້ ມັນແຕກຕ່າງ ມັນ ແຕກຕ່າງກັບຄົນທີ່ແບບເມັກຊິໂກ ເວເນຊູເອລາ ແບບບ້ານເມືອງໃກ້ໆຄຽງທີ່ເຂົາເຈົ້າເຂົ້າມາ ລັກລີ້ເຂົ້າມານະ ຍ່າງຂ້າມຊາຍແດນມາບໍ ແມ່ນ ຫຼືວ່າລອຍນ້ຳເຂົ້າມາ ມັນຊິ ອັນນ່າ ດີກັບພວກນີ້. ແມ່ນ. ສຳລັບຄົນລາວເຮົາ ເຮົາເຂົ້າມາຖືກກົດໝາຍ. ແມ່ນເນາະ. ບໍ່ໃຫ້ສັບສົນເດີພີ່ນ້ອງເດີ. ສຳລັບຄົນລາວເຮົາມາ ເຂົ້າມາອາເມລິການີ້ຖືກກົດໝາຍ ເຮົາຊິໃຊ້ CBP app ນີ້ self deport ນີ້ ເຮົາກໍຊິບໍ່ໄດ້. ແມ່ນ. ສະຫຼຸບກໍຄືວ່າຄວາມແຕກຕ່າງລະຫວ່າງ self deport ທີ່ໄດ້ເງິນ 3,000 ຂອງຊາວຕ່າງຊາດ ກັບຄົນລາວເຮົາເອງທີ່ຕ້ອງການ self deport ມັນມີຄວາມແຕກຕ່າງກັນ ເນື່ອງຈາກວ່າບຸກຄົນຕ່າງຊາດທີ່ເຂົາເຂົ້າມານັ້ນ ແມ່ນເຂົາລັກລອບເຂົ້າເມືອງມາແບບຜິດກົດໝາຍ, ແຕ່ສຳລັບຄົນເອເຊຍ ຄົນລາວເຮົາເອງເນາະ ເຮົາເຂົ້າມາແບບຖືກກົດໝາຍ ໂດຍມາໃນນາມຄົນອົບພະຍົບ ຫຼືບາງຄົນທີ່ເຂົ້າມາແລ້ວ overstay ອັນນີ້ແມ່ນຜິດກົດໝາຍໂດຍທີ່ເຮົາຢູ່ເກີນ ອັນນີ້ເຮົາບໍ່ໄດ້ລັກລອບເຂົ້າມານັ້ນເອງເນາະ. ແລ້ວອີກຢ່າງໜຶ່ງເນາະ ຄົນລາວເຮົາຖ້າຫາກວ່າຕ້ອງການຢາກ self deport ອັນນີ້ແມ່ນເຮົາຕ້ອງໄດ້ຂຽນຟອມ ໂດຍທີ່ກະຊວງການຕ່າງປະເທດຂອງທາງປະເທດລາວເປັນຜູ້ອອກໃຫ້. ຫຼັງຈາກເຮົາຂຽນຟອມແລ້ວ ເຮົາຕ້ອງຍື່ນໄປຍັງສະຖານທູດລາວປະຈຳຢູ່ທີ່ວໍຊິງຕັນ ດີຊີ ເພື່ອລໍຖ້າວ່າກະຊວງການຕ່າງປະເທດເພິ່ນຈະອະນຸມັດໜັງສືເດີນທາງໃຫ້ເຮົາ ແລ້ວຫຼັງຈາກນັ້ນເຮົາຈຶ່ງສາມາດ self deport ຕົວເອງເນາະພີ່ນ້ອງ. ແລະອີກຢ່າງໜຶ່ງ ຖ້າຫາກວ່າໃນກໍລະນີທີ່ເຮົາກຳລັງຍື່ນໜັງສືໄປປະເທດລາວ ແລ້ວຖືກເຈົ້າໜ້າທີ່ໄອສ໌ຈັບ ເຮັດຈັ່ງໃດ? ອັນນັ້ນແມ່ນເຮົາຫຼີກລ່ຽງບໍ່ໄດ້. ຖ້າຫາກວ່າເຈົ້າໜ້າທີ່ໄອສ໌ເຮົາຈັບເຮົາໄປ ກໍຖືວ່າແມ່ນເຮົາກໍຕ້ອງໄດ້ແຈ້ງບອກເຈົ້າໜ້າທີ່ວ່າ ຂ້ອຍກຳລັງ self deport ແຕ່ວ່າເຮົາກໍຕ້ອງໄດ້ຍອມໃຫ້ເຂົາຈັບຕົວໄປ. ແຕ່ວ່າສິ່ງທີ່ໝັ້ນໃຈກໍຄືວ່າເຮົາໄດ້ຍື່ນໜັງສືໄປຍັງກະຊວງການຕ່າງປະເທດແລ້ວວ່າເຮົາມີຄວາມສະໝັກໃຈຢາກກັບບ້ານ ຫຼີກລ່ຽງການສົ່ງຕົວເຮົາໄປຍັງປະເທດທີສາມເນາະ. ອັນນີ້ເຮົາບໍ່ສາມາດຮູ້ໄດ້ວ່າ ເວລາທີ່ເຂົາຈັບເຮົາໄປແລ້ວນັ້ນ ເຮົາຈະຖືກສົ່ງໄປໃສ? ມັນອາດຈະບໍ່ແນ່ນອນກໍເປັນໄດ້ວ່າເຮົາຈະຖືກສົ່ງໄປຍັງລາວ ຫຼືວ່າສົ່ງໄປບ່ອນອື່ນເນາະພີ່ນ້ອງ. ອັນນີ້ບໍ່ມີໃຜຮູ້ໄດ້, ເຮົາຄາດການລ່ວງໜ້າ ຫຼືວ່າຄາດເດົາຫຍັງບໍ່ໄດ້ເລີຍເນາະ. ເຫດຜົນທີ່ວ່າເນາະ ເຫດຜົນທີ່ສຳຄັນທີ່ເຮັດໃຫ້ການເນລະເທດຂອງໂຕເອງກັບປະເທດລາວນັ້ນ ມັນມີຄວາມຫຍຸ້ງຍາກ ຫຼືວ່າມັນມີການຊັກຊ້າເນາະ. ເຮົາຈະມາເບິ່ງວ່າຂໍ້ຫຍຸ້ງຍາກ ແລ້ວກໍມັນຊັກຊ້າຢູ່ບ່ອນໃດເນາະ. ໜຶ່ງກໍຄືວ່າ ປະເທດລາວເຮົາບໍ່ໄດ້ມີຂໍ້ຕົກລົງ ໂດຍທີ່ວ່າຈະສົ່ງຕົວເອງ ເນລະເທດຕົວເອງກັບປະເທດລາວ ເນື່ອງຈາກວ່າທີ່ຜ່ານມາເປັນເວລາຫຼາຍສິບປີເນາະ ປະເທດລາວເຮົາກັບສະຫະລັດອາເມລິກາ ເຂົາເຈົ້າບໍ່ໄດ້ມີຂໍ້ຕົກລົງຮ່ວມກັນ ໃນການຮັບເອົາບຸກຄົນທີ່ຢູ່ແບບຜິດກົດໝາຍ ຫຼືວ່າກັບມາຢູ່ສະຫະລັດອາເມລິກາຜິດກົດໝາຍ ແລະ ສົ່ງກັບຄືນເມືອຍັງປະເທດລາວ. ເຂົາເຈົ້າຮ້ອງວ່າບໍ່ໄດ້ເຊັນສັນຍາ ຫຼືວ່າເຊັນບົດບັນທຶກຄວາມເຂົ້າໃຈຊຶ່ງກັນແລະກັນ ລະຫວ່າງປະເທດລາວກັບສະຫະລັດອາເມລິກາ ຫຼືເຂົາເຈົ້າເອີ້ນວ່າ MOU ເນາະ. ໝາຍຄວາມວ່າ Memorandum of Understanding ເຂົາເວົ້າຫຍໍ້ໆວ່າ MOU ຫຼືແປເປັນພາສາລາວວ່າບົດບັນທຶກຄວາມເຂົ້າໃຈລະຫວ່າງສອງປະເທດ. ອັນນີ້ແມ່ນເຂົາເຈົ້າບໍ່ໄດ້ມີເຊັນສັນຍາຮ່ວມກັນ ແລະ ອີກອັນໜຶ່ງ ຢ່າງທີສອງກໍຄືແມ່ນປະຫວັດຂອງຜູ້ ລີ້ໄພທີ່ມາຢູ່ສະຫະລັດອາເມລິກາທີ່ອົບພະຍົບມາເນາະ. ບາງຄົນກໍບອກວ່າຂ້ອຍມາອົບພະຍົບມາຢູ່ສະຫະລັດອາເມລິກາ ມາໃນນາມຜູ້ລີ້ໄພ ໂດຍການລີ້ໄພນັ້ນແມ່ນການໜີມາຈາກສົງຄາມຫວຽດນາມນັ້ນເອງ. ຄືເຮົາເຫັນຫຼາຍໆຄົນວ່າອົບພະຍົບມາຢູ່ນີ້ມາໃນນາມຫຍັງ? ອົບພະຍົບແມ່ນການລີ້ໄພທາງສົງຄາມຈາກສົງຄາມຫວຽດນາມນັ້ນເອງເນາະ. ອັນນີ້ກໍເປັນອີກອັນໜຶ່ງທີ່ມັນເປັນບັນຫາທາງດ້ານການເມືອງແດ່ເນາະພີ່ນ້ອງ. ອັນນີ້ມັນແມ່ນບັນຫາທາງດ້ານການທູດກໍວ່າແມ່ນ. ອັນນີ້ແມ່ນ ທູດລະຫວ່າງປະເທດເຂົາເຈົ້າຈະຕ້ອງໄດ້ໄປຕົກລົງກັນວ່າເອົາຫຼືບໍ່ເອົາ. ອັນນີ້ເຮົາກໍບໍ່ຕ້ອງເກີດຄວາມສັບສົນວ່າ ໂອ້ ເປັນຫຍັງປະເທດລາວເຂົາຄືບໍ່ເອົາ ເຂົາຄືບໍ່ເອົາ ທັງໆທີ່ເຂົາຢາກສົ່ງ ທັງໆທີ່ເຮົາຢາກເມືອ. ອັນນີ້ມັນແມ່ນເວົ້າເລື່ອງຂໍ້ຕົກລົງລະຫວ່າງປະເທດນັ້ນເອງເນາະ. ແຕ່ວ່າຖາມວ່າຕອນນີ້ ປັດຈຸບັນນີ້ ບ້ານເມືອງກໍມີການປ່ຽນແປງນະໂຍບາຍຫຼາຍໆຢ່າງ, ທາງດ້ານການເມືອງກໍມີການປ່ຽນແປງແລ້ວ, ທາງລັດຖະບານລາວເພິ່ນກໍອ້າແຂນຮັບເອົາບັນດາບຸກຄົນທີ່ຖືກເນລະເທດນັ້ນກັບບ້ານຈຳນວນໜຶ່ງ, ແຕ່ວ່າມັນກໍຕ້ອງໄດ້ໃຊ້ເວລາ ເນື່ອງຈາກວ່າ ຫຼັງຈາກທີ່ເຈົ້າໜ້າທີ່ໄອສ໌ຈັບຕົວເຮົາໄປແລ້ວ, ເຂົາເຈົ້າຈະຕ້ອງສົ່ງປະຫວັດເຮົາໃຫ້ແກ່ສະຖານທູດລາວເນາະ, ແລ້ວກໍສົ່ງໄປຍັງກະຊວງການຕ່າງປະເທດ ເພື່ອຖ້າໃຫ້ເຂົາເຈົ້າອອກໜັງສືເດີນທາງໃຫ້ນັ້ນເອງ. ບັດນີ້ສົ່ງໄປກໍສົ່ງຫຼາຍຄົນ, ປະຫວັດແຕ່ລະຄົນ ບາງຄົນກໍປະຫວັດຈະແຈ້ງ, ບາງຄົນກໍປະຫວັດບໍ່ຈະແຈ້ງ. ອັນນີ້ເພິ່ນກໍຕ້ອງໄດ້ກວດສອບກ່ອນເນາະ, ກ່ອນທີ່ເພິ່ນຈະຕັດສິນໃຈຮັບເອົາບຸກຄົນເຫຼົ່ານັ້ນກັບຄືນປະເທດນັ້ນເອງ. ແຕ່ວ່າປີໜ້າເຮົາກໍອາດຈະເຫັນເນາະ, ອາດຈະເຫັນວ່າການສົ່ງຕົວ ຫຼືວ່າການເນລະເທດຄົນລາວກັບບ້ານອາດຈະມີຈຳນວນເພີ່ມຂຶ້ນ ຫຼືວ່າຫຼາຍຂຶ້ນ. ເນື່ອງຈາກກົດໝາຍທາງດ້ານການທູດ ເຮົາກໍຄືເຮົາເຫັນນີ້ແຫຼະ ທີ່ເຮົາເຫັນຂ່າວ ທີ່ເຮົາເສບຂ່າວຈາກຫຼາຍໆຄົນ ແລ້ວເຮົາກໍເອົາມາຊັ່ງຊາເບິ່ງ ເພາະວ່າເງື່ອນໄຂຂອງລະຫວ່າງປະເທດນີ້ມັນກະມີຄວາມແຕກຕ່າງເນາະ. ອັນນີ້ມັນເວົ້າເລື່ອງເຖິງວ່າເລື່ອງການເມືອງ politics ເນາະ, ຄັນເຮົາລົງເລິກໄປຫຼາຍມັນກະຊິຍາວໄປຫຼາຍເນາະ. ອັນນີ້ເຮົາກໍເວົ້າສັ້ນໆໃຫ້ຟັງວ່າ ອັນນີ້ມັນເປັນເຫດຜົນທີ່ຈຸດສຳຄັນວ່າຊັ້ນຊະເນາະ, ເຮົາກໍມາເລົ່າສູ່ກັນຟັງ, ແຕ່ວ່າເຮົາກໍຕິດຕາມນຳກັນໄປເລື້ອຍໆວ່າ ມັນຈະມີຫຍັງປ່ຽນແປງຫຼືບໍ່. ກໍຄືເຮົາເຫັນວ່າທຸກມື້ນີ້ ລັດຖະບານຢູ່ສະຫະລັດອາເມລິກາ ເຂົາຢາກປ່ຽນແປງຫຍັງເຂົາກໍປ່ຽນແປງ. ຍົກຕົວຢ່າງກໍຄືວ່າ ຍຸກສະໄໝໃໝ່ຄືຂອງພໍ່ຕູ້ທຣຳເນາະ, ລາວເອີ້ນທູດ ນັກການທູດຂອງສະຫະລັດອາເມລິກາທີ່ປະຈຳຢູ່ຫຼາຍໆປະເທດ ທີ່ເຮົາໄດ້ຍິນມາວ່າມີ 29 ປະເທດທີ່ລາວເອີ້ນກັບຄືນ, ໜຶ່ງໃນນັ້ນກໍມີທູດອາເມລິກາປະຈຳຢູ່ປະເທດລາວເນາະ. ອັນນີ້ກໍແມ່ນເລື່ອງຂອງສະຖານທູດເພິ່ນເນາະ, ບັດນີ້ບໍ່ໄດ້ກ່ຽວກັບຄົນລາວ ແລ້ວກໍບໍ່ໄດ້ກ່ຽວກັບປະເທດລາວ, ອັນນີ້ມັນແມ່ນເລື່ອງການເມືອງພາຍໃນຂອງເພິ່ນເອງ. ເພາະວ່າຫຍັງ? ເພາະວ່າເວລາເຂົາເຈົ້າປ່ຽນລະບອບການເມືອງໃໝ່, ການປ່ຽນແປງທາງດ້ານການທູດກໍມີການປ່ຽນແປງ. ອັນນີ້ມັນບໍ່ແມ່ນເລື່ອງທີ່ແບບວ່າເລື່ອງໃຫຍ່ເນາະ, ກໍຖືວ່າເປັນຂອງທຳມະດາຂອງເພິ່ນ. ຍົກຕົວຢ່າງວ່າ ຄືເຮົາໄປເຮັດລາເຮັດການ, ຖ້າຫາກວ່າເຮົາປ່ຽນເມເນເຈີໃໝ່, ກົດລະບຽບຂອງໂຮງງານກໍປ່ຽນໃໝ່ເນາະ. ອັນນີ້ມັນກໍເປັນຂອງທຳມະດາເນາະ, ຄົນໃຜຄົນມັນວ່າຊັ້ນຊະ. ເຮົາຊິເວົ້າຈະແຈ້ງແບບວ່າເພິ່ນບໍ່ໄດ້ປິດສະຖານທູດ ແມ່ນ ອາເມລິກາຢູ່ລາວ, ເພິ່ນກໍຍັງເປີດຄືເກົ່າ. ແມ່ນ ບາງຄົນຈະສັບສົນວ່າ ໂອ້ ເພິ່ນຊິປິດສະຖານທູດ, ມັນບໍ່ແມ່ນ. ບໍ່ແມ່ນ. ມີແຕ່ເພິ່ນຈະເອົາຄົນຂອງໃຜຂອງມັນໄປເຮັດວຽກ. ແມ່ນ ອັນນີ້ແມ່ນເພິ່ນໂຍກຍ້າຍນັກການທູດເນາະ, ອັນນີ້ແມ່ນທ່ານທູດຂອງອາເມລິກາປະຈຳລາວ, ປະຈຳສະຖານທູດສະຫະລັດອາເມລິກາປະຈຳລາວເນາະ. ອັນນີ້ແມ່ນເພິ່ນເບິດວາລະໜ້າທີ່ຂອງເພິ່ນໃນການເຮັດວຽກ, ເພາະສະນັ້ນກໍເລີຍຖືກເອີ້ນຄືນກັບຄືນມາສະຫະລັດອາເມລິກາ ເພື່ອລໍຖ້າຈະສົ່ງຄົນໃໝ່ໄປແທນ. ແຕ່ວ່າວຽກທາງດ້ານການທູດ ເຂົາກໍຍັງດຳເນີນການເຮັດວຽກຄືເກົ່າ, ສະຖານທູດກໍເປີດເຮັດວຽກຄືເກົ່າເນາະ, ທຸກສິ່ງທຸກຢ່າງແມ່ນຍັງດຳລົງຄືເກົ່າ, ພຽງແຕ່ວ່າເພິ່ນລໍຖ້າປັບປ່ຽນນັກການທູດຈາກຄົນເກົ່າກໍເປັນຄົນໃໝ່. ແມ່ນ ເພາະວ່າຫຍັງ? ເພາະວ່າຄົນເກົ່າຖືກແຕ່ງຕັ້ງໂດຍອະດີດປະທານາທິບໍດີໂຈ ໄບເດັນເນາະ, ບັດປັດຈຸບັນນີ້ແມ່ນປະທານາທິບໍດີໂດນັລ ທຣຳ. ເພາະສະນັ້ນລາວຈະສົ່ງຄົນຂອງລາວໄປປະຈຳການແທນຄືນຂອງແຕ່ລະປະເທດ, ຈາກຖອນຄືນ 29 ປະເທດ ເອົາກັບຄືນມາ ເພື່ອຈະໄປເຮັດວຽກໃຫ້ສອດຄ່ອງກັບໜ້າທີ່ ແລ້ວກໍຈະສົ່ງຄົນໄປກັບຄືນແທນເນາະ. ອັນນີ້ມັນແມ່ນເລື່ອງພາຍໃນຂອງເພິ່ນ, ອັນນີ້ບໍ່ໄດ້ກ່ຽວກັບເລື່ອງການທູດຂອງລາວ. ແມ່ນໆ ເນາະ. ອັນນີ້ເຮົາກໍມາທຳຄວາມເຂົ້າໃຈເນາະ. ບາງຄົນຄິດວ່າ ໂອ້ ເຂົາເຈົ້າຈະປິດສະຖານທູດບໍ່? ນີ້ສະຖານທູດບໍ່ໄດ້ປິດເນາະ, ຍັງເປີດທຳການໃຫ້ການບໍລິການປົກກະຕິເນາະ. ອັນນີ້ກໍຖືວ່າແມ່ນອີກຂ່າວໜຶ່ງທີ່ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າຄວາມແຕກຕ່າງ ການປ່ຽນແປງໃນທຸກມື້ຈະເປັນແນວໃດເນາະ ພີ່ນ້ອງເນາະ. ແລ້ວຫຼາຍໆຄົນພ້ອມແລ້ວບໍ່ທີ່ຈະເດີນທາງຫຼັງຈາກຄຣິສມາສເນາະ? ເຮົາຈະໄດ້ພໍ້ການປ່ຽນແປງຄັ້ງໃຫຍ່ໃນການເດີນທາງສຳລັບຄົນໃດທີ່ຖືບັດຂຽວນັ້ນເອງ. ຖ້າຫາກວ່າມີຂ່າວຫຍັງທີ່ປ່ຽນແປງ ຫຼືວ່າເພີ່ມເຕີມ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງໃໝ່ເນາະ ພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ເດີ. Merry Christmas ອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຢູ່ດີມີແຮງ.